ຈັ່ງໃດນະ ທາງຊ້າຍທາງຂວານະ ມີຫຍັງຫັ້ນນະ? ຮະ ເຫັນຢູ່ເນາະ. ໂອ້ຍ ຂ້ອຍເຫັນຊື່ ແຕ່ກ້ອງມັນຍັງທັນໄດ້ຫັນເດ້ນີ້. ນີ້ໄດ້. ໂອ້ ເອົາໄວ້ເຊີໄພຣສ໌ FC ເນາະ. ອັນເດ້ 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 ພີ່ນ້ອງເອີຍ ມີຫຍັງນະ ທໍ່ຍັງບໍ່ຮອດຢູ່ເນາະ. ໂຕ ມີຫຍັງນະ ມີຫຍັງນະ ຈະພຸດ ໄມ້ຫຼັກ ໄມ້ຫຼັກບໍ່? ເອົາໄປຝັງຢູ່ໃສນະ? ຫຼັກແມ່ນີ້ແຫຼະ. ຝັງເຮືອນນີ້. ແມ່ນ. ໂຕ ດີໃຈນຳເດີ ດີໃຈນຳເດີ ຈາງພຸດ. ນີ້ກໍດີໃຈນຳ. ຊວນກັນມາເລາະເບິ່ງຫຼັກຮົ້ວກ່ອນຊະ. ໂອ້ຍເນາະ ຈັກຫຼັກນີ້ ຈາງພຸດ? 52. ອໍ ຕາມປະເມີນອ້ອມເຮືອນບໍ່? ແມ່ນ. 52 ຫຼັກ. ອ້ອມໝົດເລີຍບໍ່? ແມ່ນ. 52 ຫຼັກ. 52 ຫຼັກ ພີ່ນ້ອງເອີຍ ປ້າ ເນາະ ສຸດຍອດອີ່ຫຼີນີ້ ຄັກແລ້ວ ຜູ້ຊ່ວຍນີ້. ກາບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກເດີເນາະ ພົບພໍ້ກັນຄືເກົ່າຄືເດີມ ພີ່ນ້ອງເອີຍ. ເພີ່ມເຕີມກໍຄືໃນມື້ນີ້ເນາະ ຊິເຂົ້າມາເບິ່ງ ອັບເດດເບິ່ງເຮືອນຜູ້ຊ່ວຍກ່ອນ ພີ່ນ້ອງເອີຍ ບໍ່ໄດ້ມາຫຼາຍມື້ແລ້ວເນາະ. ຊວນເພິ່ນນັ່ງຄຸຍກັນກ່ອນ ຄືວ່ານີ້ຂ່າວວ່າໄດ້ຂ່າວດອກຂ່າວດີວ່າ ພີ່ນ້ອງເອີຍເນາະ. ໂອ້ຍ ຜູ້ຊ່ວຍນີ້ໄດ້ຂ່າວດີມາເລື້ອຍໆແທ້ອັນນີ້ເນາະ. ໂອ້ຍ ເຂົ້າມາບໍ່ໄດ້ມີແຕ່ບໍ່ພາດນະພີ່ນ້ອງ ຂ່າວດີຕະຫຼອດຜູ້ຊ່ວຍນີ້. ໂອ້ຍ ດີໃຈນຳເພິ່ນ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍ ດຽວຊິເຂົ້າໄປຫຼິ້ນນຳເພິ່ນກ່ອນມື້ນີ້ເນາະ ເຂົ້າໄປທັກທາຍສະບາຍດີທາງເພິ່ນພີ່ນ້ອງເອີຍ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່ເນາະ. ຖ່າຍຄລິບໃຫ້ແມ່ໆ FC ເບິ່ງກ່ອນ FC ກໍບໍ່ໄດ້ເຂົ້າມາຫຼາຍດົນເຕີບພີ່ນ້ອງເອີຍ ດົນໆເຂົ້າມາເທື່ອທາງນ້ອງຫຼ້າກໍໄດ້ເນາະ ເພາະວ່າຖ່າຍໃຫ້ເບິ່ງເຮືອນ ແລ້ວກະຖ້າມີອັນນັ້ນນີ້ເຂົ້າມາຄືບໜ້າເພີ່ມເຕີມກໍຊິຖ່າຍເບິ່ງຕໍ່ພີ່ນ້ອງເອີຍ. ມື້ນ້ອງຫຼ້າເຫັນຢູ່ມື້ນັ້ນເນາະ ເຫັນເພິ່ນຂົນອີ່ຫຍັງມາຈັກຢ່າງເລີຍພີ່ນ້ອງ ແຕ່ກະບໍ່ໄດ້ຖ່າຍມື້ນັ້ນ ທາງນ້ອງຫຼ້າບັດຫຍຸ້ງໆກັບວຽກພີ່ນ້ອງເອີຍເນາະ ຄາວຽກຂອງເຈົ້າຂອງແດ່ ເລີຍບໍ່ໄດ້ມາຖ່າຍເຮືອນເພິ່ນພີ່ນ້ອງເອີຍ. ເອົາ ມື້ນີ້ດຽວຊິໄປເບິ່ງນຳກັນພີ່ນ້ອງເອີຍ ເພິ່ນເອົາມາອີ່ຫຍັງແດ່ເນາະ ໄປ ຈັ່ງໃດກໍໄດ້. ໄປ ຕາເວັນແດດຈັດຈ້າເລີຍພີ່ນ້ອງເອີຍເນາະ. ແຕ່ກະມີລົມແດ່ພີ່ນ້ອງເອີຍ ມື້ນີ້ອາກາດປ່ຽນແປງໄວຫຼາຍເນາະ ແຕ່ລະມື້ພີ່ນ້ອງເອີຍ. ທາງຫຼ້າກະສຸຂະພາບກໍບໍ່ຄ່ອຍແຂງແຮງແດ່ພີ່ນ້ອງ ບາດນີ້ອາກາດມັນປ່ຽນແປງໄວໂພດເນາະ ດຽວລົມ ດຽວໜາວ ດຽວຮ້ອນພີ່ນ້ອງເອີຍເນາະ ເຮັດໃຫ້ຄົນເຮົາເປັນຫວັດເປັນໄອບາດນີ້. ໂອ້ຍເນາະ ມາຜູ້ ເຫັນມາລອງງອງແງງກັນເນາະ ຫາໂຕະຫາຕຽງບາດ ຫາບ່ອນນັ່ງ. ໂອ້ ໃຜຊິນັ່ງບາດນີ້? ນັ່ງຫຼິ້ນນີ້ແຫຼະ ມັນແດດ. ເອົາທີ່ຕົງໆກວ່ານີ້ຊິຄ່ອຍໆ ມັນບໍ່ທ່າກໍບໍ່ຖືກເນາະ. ຢູ່ເນາະ ພື້ນທີ່ຕົວເອງບໍ່ພຽງ ໃຫ້ມັນພຽງມັນກໍຄ່ອຍແຫຼະ. ເອົາ ສະບາຍດີຊ່າງພຸດເນາະ ສະບາຍດີຜູ້ຊ່ວຍພີ່ນ້ອງເອີຍ. ເດີນພໍ້ກັນເທື່ອໜຶ່ງ. ໂອ້ຍເນາະ ນັ່ງຄຸຍກັນຍາວແລ້ວກັນວ່າແນວນັ້ນແຫຼະ. 8 ປີຈັ່ງພໍ້ກັນເນາະ. ໂອ້ຍ ເພື່ອຈະໄດ້ພໍ້ກັນເນາະ ງ່າຍພີ່ນ້ອງເອີຍເນາະ. ເຈົ້າກໍວຽກເຈົ້າເນາະ. ຄືແຕ່ເກົ່າແລ້ວເນາະ ແຕ່ເກົ່ານີ້ພໍ້ກັນຄູ່ມື້ພີ່ນ້ອງ ເຮັດງານຮ່ວມກັນເດ້. ຄືຊຸມື້ນີ້ວຽກໃຜວຽກມັນນະໄດ໋ ຊຸມື້ນີ້ເນາະ. ຄື 8 ປີບໍ່ໄດ້ພໍ້. ໂອ້ຍ ຄືຊຸມື້ນີ້ຄືວຽກນ້ອງຫຼ້າກໍວຽກນ້ອງຫຼ້າ ວຽກກໍວຽກທາງພຸດພີ່ນ້ອງເອີຍ ວຽກໃຜວຽກມັນ ຄືວ່າແຫຼະເນາະ. ເອີຍ ເປັນຈັ່ງໃດໄດ້ຍິນຂ່າວວ່າເດັກນ້ອຍແລ່ນໃສ່ລົດ? ໂອ້ຍເນາະ ເຂົ້າໃຈເນາະ ເຂົ້າໃຈເຂົາແລ່ນ. ບໍ່ແມ່ນມາແລ່ນຈັ່ງຊີ້ຈັ່ງຊີ້ ຜູ້ຊ່ວຍເອີຍ ຫຍັບເຂົ້າຫາກັນໜ້ອຍໜຶ່ງແດ່ ກ້ອງກໍບໍ່ຖືກກັນດີ. ເຂົາຄວັນລົດເນາະ. ຮະ ບໍ່ແມ່ນ ເພິ່ນມາໃຫ້ໂຊກຈັ່ງພຸດ. ໂອ້ຍ ເສຍດາຍ ໂອ້ຍໆຢູ່ ໄປບອກເຂົາມື້ວານນີ້ຫາ. ເດັກ ເລກຫຍັງ? ຂ້ອຍວ່າເດັກ ເຂົາຖາມວ່າເດັກນ້ອຍ ຢູ່ກັບເດັກນ້ອຍແລ່ນມາບັນລົດບໍ່ ເຂົາຖາມນະ. ບໍ່ແລ້ວ ມາແລ້ວ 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 ແລ້ວເຂົາເຈົ້າບອກວ່າເລກລີງເດີ. ເຫັນບໍ່ ເລກໄທເດ້ ເລກໄທ. ເລກລີງ ນ້ອງຫຼ້າບອກເພິ່ນນະ ກັບທາງພໍ່ບອກເພິ່ນ ບັດເຈົ້າຂອງມາບໍ່ໄດ້ຊື້. ທາງບ້ານນາເກັງເຂົາເຈົ້າຊື້ ຖືກເບິດບ້ານ ເລກລີງ. ເຮົາເຮັດບຸນເນາະ ກໍມັນກໍ ໂອ້ຍ ມາເລັກນ້ອຍເນາະ ເລກລີງຖືກເບິດບ້ານ. ແລ້ວມື້ນີ້ບັດ ມື້ນີ້ຊິເລກຫຍັງເນາະ ເລກລາວ ເລກລາວ ແລ້ວເຂົາເຈົ້າຖາມ ວ່າ ເຈົ້າບໍ່ໄດ້ເຄີຍ ຂ້ອຍຫາບໍ່ເຄີຍຊື້ເລກ ວ່າອັນຈັກພຸດ ໂອ້ຍ ແລ້ວເຂົາເຈົ້າຖາມວ່າ ເລກເຮືອນນະ ອີນີ້ນ້ອຍນະ ເປັນເລກທີເທົ່າໃດ? ໜ່ວຍ 2 02 ກໍແມ່ນເປະໂລດ. ປາຍ ເສຍດາຍຈ້ອຍເລີຍວ່າຕົວເອງ. ຮະ ບໍ່ໄດ້ເວົ້າເລື່ອງເລກເລື່ອງເບີເນາະ. ຄັນເຮືອບອກ ຄັນເຮືອບອກນີ້ບໍ່ໄດ້ເງິນແຫຼະ. ບໍ່ ທາງເຮົາກໍບໍ່ໄດ້ຊື້ ແຕ່ຄ່າເຮັດບຸນນີ້ຊື້ເດ້. ພໍຊື້ຢູ່ ເຮົາບໍ່ໄດ້ຖືກຈັກເທື່ອ ເພິ່ນມາໃຫ້ບຸນໃຫ້ໂຊກກໍຍັງບໍ່ໄດ້ຢູ່. ເງິນຄຳກໍຄືວ່າ ມັນຍັງຊິມາໃໝ່ເນາະ. ປະຢັດ ຊື້ຢາ ຊື້ຢາໃຫ້ເພິ່ນລ້ຽງຫັ້ນແຫຼະ ຂ້ອຍກໍໄດ້. ຈັນໂອ້ ຂ້ອຍຊື້ໃຫ້ມຶງຢູ່. ຕັ້ງແມ່ນ ແມ່ນອີ່ຫຼີລໍເນາະ 02 ຫັ້ນນະ ເລກຫອຍນະ ເລກເຮືອນນະ ຕະດອກອັນນັ້ນກະທາງບ້ານນາເກັງກະເອົາອີກ ເບິດບ້ານອີກ. ໂອ້ຍ ຖືກຜູ້ລະ 20 ພັນ 50 ພັນກໍມີປ່ອງໜຶ່ງຫັ້ນ. ດີໃຈນຳເພິ່ນແຫຼະ. ໂອ້ຍ ຢ່າມານ ນັ້ນແຫຼະ ເນາະ ເມືອຂໍຕິບເດີ ຕະດອງ ຊວນຕະດອງເມືອຂໍຕິບຢູ່ ຂ້າບອກ ຂ້າບອກວ່າຊີ້. ເຈົ້າບໍ່ໄດ້ຖືກບໍ່? ຖືກຍັງບໍ່ໄດ້ຊື້. ບອກແຕ່ໝູ່ເຮີ້ຍ. ອາຈານຫຍັງ ອາຈານ ຕະດອງ ຕະດອງວ່າຕົວເອງຊື້ ລືມຈົດໃສ່ບິນ ແລ້ວວ່າຢ່າລືມສັ່ງບອກເຂົາວ່າຕົວເອງຊື້ ໄປເບິ່ງບິນລົດບໍ່ມີ ຕະດອງ. ເອົ້າ ລາວ ເອົາໃໝ່ ເອົາໃໝ່ວ່າ ຈັ່ງແມ່ນແມ່ນ. ຊື້ກໍບໍ່ຖືກດອກ ຂ້ອຍມັນຈັກເປັນແນວໃດ ຄັນມັນຄືບໍ່ໄດ້ເງິນນະ. ຮະ ເຄີຍໄດ້ຊື້. ມັນມີຫຼັກຊື້ເນາະ ເດັກນ້ອຍກໍໄປຊື້ ໄປຊື້ຢາໃຫ້ລູກຊາຍກໍບໍ່ໄດ້. ໄປຊື້ແນວຢູ່ແນວກິນນັ້ນແຫຼະເນາະ. ໃສ່ແປ້ງນົວ ຊື້ຕະຫຼາດເຈົ້າ ໃສ່ເງິນມັນໄປຕັດອອກ. ໂຍ ຄັນມັນຖືກມັນໄດ້ຫຼາຍເດ້ຢູ່. ຄັນມັນຖືກໃຄຢູ່ ມັນຖືກໃນນີ້ເຈົ້າ ຊື້ໃນດຽວເດ້ເຈົ້າ. ຄັນໄດ້ເງິນມັນໄປຫາຕັດອ້ອຍ. ຕັດອ້ອຍໄດ້ເງິນຢູ່ ຄືອອກນະ ເຮັດເຮືອນ. ຈັ່ງໃດນະ ທາງຊ້າຍທາງຂວານະ ມີຫຍັງຫັ້ນນະ? ຮະ ທີ່ເຫັນຢູ່ເນາະ. ໂອ້ຍ ຂ້ອຍເຫັນຊື່ແຕ່ກ້ອງ ກໍຍັງທັນໄດ້ຫັນເດ້ນີ້. ໂອ້ ເອົາໄວ້ເຊີໄພຣສ໌ FC ເນາະ. ອັນນີ້ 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 ພີ່ນ້ອງເອີຍ ມີຫຍັງນະ ທໍ່ຍັງບໍ່ຮອດຢູ່ເນາະ. ໂຕ ມີຫຍັງນະ ມີຫຍັງນະ ຈະພຸດ ໄມ້ຫຼັກບໍ່? ເອົາໄປຝັງຢູ່ໃສນະ? ຝັງເຮືອນນີ້. ໂຕ ດີໃຈນຳເດີ ດີໃຈນຳເດີ ຈັງພຸດ. ນີ້ກໍດີໃຈນຳອັນພໍ່ແມ່ FC ຫຼາຍຄົນເນາະ. ໂອ້ຍເນາະ ຂ້ອຍກໍເວົ້າຢອກເວົ້າຫົວໄດ້ພີ່ນ້ອງເອີຍເນາະ. ໂອ້ ດີໃຈນຳເພິ່ນພີ່ນ້ອງເອີຍ ຊິໄດ້ລະຄົວແລ້ວນີ້ເນາະ. ໂອ້ຍ ຍັງບໍ່ທັນໄດ້ຝັງ. ຍັງອັນຂຸດຂຸມຂຸດຫຍັງກໍຍັງບໍ່ທັນຫຼາຍເນາະ ເພາະວ່າມັນແດດຊ່ວງນີ້ວ່າເດ ອາກາດມັນປ່ຽນແປງ ອາກາດປ່ຽນແປງໄວ. ແປງແນ່. ເອົາ ຄືມື້ວານນີ້ ມື້ວານນີ້ຮ້ອນອີ່ຫຼີລໍ ມື້ວານນີ້ ເຮົາຈະເຮັດວຽກບໍ່ໄດ້ ມື້ວານນີ້ກໍໄດ້. ຂ້ອຍກໍຫາກໍລຸກສອງສາມມື້ນີ້ເປັນໄຂ້ເປັນຫຍັງ. ວ່າຢູ່ສັງພຸດຈ່ອຍໆລົງໄດ໋. ນີ້ບໍ່ ໄປລະກໍໄດ້. ຮະ ເຈັບແອວ. ແນ່ໆ ມາບໍ່ໄດ້ສັງພຸດ ຂ້ອຍກໍລືມທ້ວງຫັ້ນນະພີ່ນ້ອງເອີຍ ຜອມລົງອີ່ຫຼີເດ້. ນ້ຳໜັກລະລົດລົງຫຼາຍ. ເຮົາເຮັດເນາະ ເຮັດແລ້ວວ່າມັນມີຫ່ວງແດດມັນຫຍັງ ໂອ້ ຈົນຜອມເນາະ ສັງພຸດ. ມາຊ່ວຍກັນເບິ່ງແດ່ ແນວເງີຍໜ້າຂຶ້ນເບິ່ງ. ແລ້ວພຸ້ນເນາະ ໃຄແນ່ບໍ່ຊ່ວຍ. ອັນນີ້ຕິເຈົ້າ ຈັກພຸດນີ້ຜອມເດ້ພີ່ນ້ອງເອີຍ. ໂອ້ຍເນາະ ມັນເນາະ ເວົ້າອັນ ນັກສູ້ ນ້ອງລາວເວົ້າຂໍອະນຸຍາດແມ່ນຈັດໜັກວັນທີ 4 ກຸມພານີ້ຈັກນີ້ ຮະ ຊິບໍ່ມີແລ້ວເອີຍ. ອໍ ຂ້ອຍເຫັນຄລິບຢູ່ນະ ເຫັນຄລິບຢູ່ນະ ເຊີໄພຣສ໌ດອກໄມ້ນີ້. ວ່າຊິບໍ່ມີແລ້ວ. ໂອ້ ດອກໄມ້ກໍເຈົ້າເຄີຍເຫັນບໍ່? ໂອ້ ດອກຈານອີກພີ່ນ້ອງເນາະ. ມັນຊິບໍ່ມີຫຍັງແລ້ວ ຮະ ຊິບໍ່ມີເຮັດວຽກເຮັດການ ຊິບໍ່ມີເອົາດອກໄມ້ບືນຂຶ້ນໄດ້ລະ. ໂອ້ ໄດ້ເດ້. ໂອ້ ບໍ່ມີເງິນຊື້ ດື້ບືນຂຶ້ນກັນ 4 ກຸມພາໄດ໋. ໂອ້ ຕົ້ນຈານຫົວສູງນີ້ລະ ບືນຂຶ້ນເອົາໃຫ້ເພິ່ນແຫຼະ. ອໍ ບໍ່ມີເງິນຊື້ເດ້. ຄັນບໍ່ຂຶ້ນກໍຮ້າຍເດ້ເນາະ. ບໍ່ຂຶ້ນກໍບໍ່ໄດ້ແລ້ວວ່າ. ໂອ້ ຮ້າຍເດ້ເນາະ. ເພິ່ນວ່າຫຍັງ ວັນຫຍັງເກາະ 14 ກຸມພາ. ກໍເລີຍບືນຂຶ້ນຕົ້ນໄມ້ພຸ້ນ. ໂອ້ຍ ບໍ່ມີເງິນຊື້ດອກໄມ້ໃຫ້ເຈົ້າແລ້ວບໍ່ຢູ່. ຄັນຕົກລົງຢູ່ຫັ້ນກໍເອົາວ່າ ເຫັນອັດຄລິບຢູ່ພີ່ນ້ອງເອີຍ. ໂອ້ ລົງເຟສອີກ. ໂອ້ ບໍ່ທຳມະດາເວີຍ ສັງຄົມ. ມານີ້ຖືວ່າຮຽບຮ້ອຍ ຄັນຕົກລົງຫັ້ນ. ຮະ ວ່າ 14 ກຸມພາຖືວ່າຮຽບຮ້ອຍກັນ. ໂອ້ ຄັນໄປຕົກລົງກົກໄມ້ເນາະ. ໂອ້ຍ ແນວໃດເນາະ ແມ່ນຕົ້ນຈານ ຜູ້ຊ່ວຍຄຸມແລ້ວຕ້ອງຂຶ້ນໄດ໋ ເຈົ້າກໍໄດ້. ຄຸມກໍຕ້ອງຂຶ້ນແຫຼະ. ບໍ່ໄດ້ຄຸມແລ້ວ ເພິ່ນຫັ້ນຈັກຢາກເອົາໃຫ້ນີ້ແຫຼະເພິ່ນວ່າ. 4 ກຸມພາບໍ່? ເອົາໝູ່ຊື້ ເຮົາບໍ່ມີເງິນໄດ້ຫຍັງ ເດ້ເພິ່ນວ່າ. ຂ້ອຍບໍ່ມີເງິນຊື້ໃຫ້ເຈົ້າ ເອົາດອກຈານເພິ່ນວ່າ. ດອກຈານເນາະ ຕາມທົ່ງນາແຫຼະເນາະ. ແມ່ນ ດອກຈານ ດອກຈານກໍແຄມໄດ້. ຄືຊິໄດ້ດອກຈານນັ້ນກໍບໍ່ໄດ້ງ່າຍເດ້ລະ. ໂອ້ຍ ປີນອີກເນາະ ມາຫາເລາະເພື່ອເຫັນກໍໄດ້ບໍ່ໄດ້ງ່າຍ. ເພິ່ນຊິພໍ້ກົກຈານກໍບໍ່ແຮງຢູ່ເນາະ. ແມ່ນ ເຫັນແລ້ວມັນສູງບັດນີ້. ບໍ່ ເຈົ້າກໍຕັ້ງໃຈໄປຫາເລາະອີ່ຫຼີເລາະວ່າຊັ້ນ. ເລາະເດ້. ໂອ້ ທຸ່ມເທເພື່ອເມຍອີ່ຫຼີເນາະນີ້ ຟັງເວົ້ານີ້. ສູ້ເດ້. ໂອ້ຍ ເພິ່ນເວົ້າວ່າຄັນບໍ່ມີດອກຈານແລ້ວກໍຊິເອົາດອກຄືກະແດງເພິ່ນວ່າ. ດອກຫຍັງກໍເອົາວ່າ ເພິ່ນວ່າ. ເຫັນດອກຈານນັ້ນແລ້ວວ່າ ເອົາວ່າ. ຄິດເຫັນດອກຈານກໍເລີຍ ໄປແລ້ວ ຈະໄດ້ມາຕອນຄ່ຳມາອ້າງນ້ອງຖ້ວຍທອງ ນ້ອງຖ້ວຍທອງນີ້ ຂ້ອຍໄດ້ໄດ໋ ເພິ່ນວ່າ. ເພິ່ນໄດ້ຫຍັງ ຍັງຂຶ້ນບໍ່ແມ່ນດອກຈານ ວ່ານ້ອງຖ້ວຍທອງກົດຫົວຢູ່ ຫຍັງອີກວ່າ ນ້ອງຖ້ວຍທອງກໍຫົວຂວັນຢູ່. ເອົ້າ ຊ່າງພຸດເຮັດແລ້ວອະ. ໂອ້ ມອບດອກໄມ້ກັນອີກ. ແລ້ວດອກໄມ້ ໝູ່ບໍ່ມີເນາະ ເຮົາມັນບໍ່ມີ ເອົາດອກຈານນັ້ນລະ ດອກຈານເນາະ. ດອກຈານປະຫານໃຈນີ້ແຫຼະວ່າ. ປີກາຍນີ້ເອົາດອກຄືກະແດງ ດອກຄືກະແດງ. ແມ່ນ ຄືຕົ້ນໝາ. ບໍ່ ໂອ້ ເປັນປຸ່ມ ເປັນປຸ່ມ ເປັນປຸ່ມ. ຄືກະແດງບໍ່? ຕ້ອງເອົາຕົວນີ້ແຫຼະວ່າ ຢ່າອະນຸລັກໄວ້ວ່າ. ຄືກະແດງກໍເອົາໃຫ້ກັນເນາະ. ເອົາໃຫ້ແລ້ວ. ໂອ້ຍ ຍັງດອກເຂັມນີ້ມັນ ບໍ່ ປົກກະຕິດອກຮັກໄດ້ ຈັ່ງຜູ້ໃດຈັ່ງງາມເນາະ. ດອກຮັກໄດ້ເນາະ ຈັ່ງຄັກ. ໂອ້ ດອກຮັກມັນບໍ່ລຳບາກປານໃດໄດ໋ນ້ອງຫຼ້າ ຢູ່ເຮືອນນ້ອງດາວກໍມີ. ໂອ້ ນັ້ນແຫຼະ ເຈົ້າໝັ້ນປີນກະດອກ ເຈົ້າກໍໄດ້. ເອົາຕົວມັນສູງໆ ຫັ້ນແຫຼະເນາະ. ເອົາແບບມັນສູງນະ ເອົາຄວາມລຳບາກເອົານະ. ແຕ່ເບິ່ງຜູ້ຊ່ວຍນີ້ກໍມັກຕົວຍາກໆນະເນາະ. ໂອ້ ເຈົ້າ ຊອບເດ້ ຊອບ. ຊື້ກໍຍັງຊື້ເນາະ ອັນນີ້ໄປຫາເອົາວ່າ ຫາຊື້ເນາະ ເງິນກໍບໍ່ໄດ້ເສຍເນາະ. ສູ້ກໍສູ້ອີ່ຫຼີເນາະ. ຄັນເສຍກໍເສຍແຕ່ນ້ຳມັນລົດເນາະ. ວ່າເຮັດວ່າສູ້ ສູ້ອີ່ຫຼີເນາະ. ຈົນຜອມເນາະ. ສູ້ຕົ້ນໄມ້ມາແລ້ວ. ໂອ້ ເປັນໄຂ້ແລ້ວເຈັບແອວພ້ອມເຈົ້າຫັ້ນເດ້. ເຈັບແອວພ້ອມ. ບໍ່ໄດ້ໄປທາງໃດມື້ນີ້ຢູ່ ຢູ່ພັກຜ່ອນມື້ນີ້ເນາະ. ແມ່ນ ຫາກະລຸກແຕ່ໄຂ້ພີ່ນ້ອງເອີຍ ຊ່າງພຸດກໍໄດ້. ນ້ອງຖ້ວຍທອງກໍໄອອອກໆຢູ່ ໄປເຮັດວຽກອັນນັ້ນກໍໄດ້. ໄດ້ວ່າເຈົ້າເຈັບຫົວບາດນີ້ກະ ເຈັບຫົວນີ້ກະ ໄດ້ຍິນປ້າເວົ້າວ່າ ນອນ ເປັນໄຂ້ຢູ່ ກິນຢານີ້. ສະບາຍ ເພິ່ນເວົ້າວ່ານີ້ ເພິ່ນມາແອບມາຫຼິ້ນນຳ. ອາກາດກໍຊ່ວງນີ້ແຫຼະ ຢາກເປັນໄຂ້ເປັນໜາວ. ອ້າວ ຈະໄດ້ໜາວ ຈະໄດ້ຮ້ອນຢູ່ ບໍ່ວ່າຄອບຄົວໃຜ ກອງຢູ່ ທາງໃຜກໍໄດ້ ກອງຢູ່ ຢາກຄູ່ຫຼັງເຮືອນ. ເດືອນນີ້ບໍ່ຄ່ອຍມາລົງ. ເດືອນ ແມ່ນແຫຼະ. ແມ່ນ. ຕອນນັ້ນຮ້ອນອີ່ຫຼີເນາະ ບໍ່ຊ່ວຍ. ອໍ ຢູ່ໃນເຂັມເນາະ ແມ່ນບໍ່? ແມ່ນ. ນ້ອງແກ້ວ ໄອເດຍ ໄອເດຍບໍ່? ໄອເດຍ ນ້ອງໄອເດຍ. ຈັກແມ່ນທາງພຸ້ນກໍບໍ່ໄດ້ຕິດຕໍ່ກັນເລີຍ ທາງໄອ້ນ້ອງໄອເດຍກະຈັກເປັນຈັ່ງໃດ. ເພິ່ນເປັນໄຂ້ເດ້. ຮະ? ແຕ່ຂ້ອຍມາຜູກແຂນນະ ຄັນແຕ່ຂ້ອຍບໍ່ໄປຜູກແຂນຫັ້ນ ໄປແຕ່ດົນແລ້ວນ້ອງຫຼ້າ. ໃຜ? ທາງພຸ້ນ. ໂອ້ ແລ້ວຈັ່ງອີບາດນີ້ ໄປທາງໃດ? ໄປທາງໃດເນາະ? ບາດນີ້ເນາະ ຍັງ ຄືວ່າເນາະ ຕະກີ້ເນາະ ໄປຈັ່ງໃດເນາະ ຜູ້ສາວຜູກແຂນເນາະ ຈັ່ງພຸ້ນເນາະ ແຮງມີແຮງເນາະ. ໂອ້ ຜູ້ສາວຜູກແຂນກໍເລີຍຟື້ນຂຶ້ນມາໄດ້. ຜູກແຂນໃຫ້ເພິ່ນເດ້. ເອົາ ເປັນນຳຜູ້ສາວນຳບໍ່ ຜູກແຂນຈະເປັນໄຂ້ຫວາ? ວ່າມື້ໃດຈະຫາມື້ຫາຍາມນີ້ນະ. ຮະ? ກໍຍັງ ຕັບຊາບ ຕັບຊາບເນາະ. ຍັງຕັບຊາບຢູ່ບໍ່? ລໍເສັດສິ້ນພຸ້ນບໍ່? ຫາເງິນຫາຄຳກ່ອນເນາະ. ຕອນນີ້ກໍຍັງອັນ ເປັນເຮືອນຊ່າງຢູ່ໄດ໋ຕອນນີ້ເນາະ. ແມ່ນ. ເປັນເຮືອນຊ່າງພຸດຢູ່ໄດ໋ພີ່ນ້ອງເອີຍ ຕອນນີ້ເຮືອນຜູ້ຊ່ວຍຍັງບໍ່ມີໄດ໋ຕອນນີ້. ລໍຂຶ້ນແລ້ວພຸ້ນແຫຼະ ຈັ່ງເປັນເຮືອນຜູ້ຊ່ວຍເນາະ. ແລ້ວຊ່າງພຸດເປັນຄົນເຮັດເນາະ. ເອົາ ກໍຊ່າງເນາະ ຊ່າງເລີຍເນາະ ເປັນເຮືອນຊ່າງພຸດເນາະ. ໄດ້ນອນກໍພໍແຫຼະນ້ອງຫຼ້າ. ມັນຂຶ້ນພຸ້ນກໍແມ່ນແຫຼະເນາະ. ຈັ່ງໄດ້ລະ ເມຍ ໂອ້ ວ່າ ພໍ່ໝໍບໍ່? ເພິ່ນບໍ່ໄດ້ມາຫຼິ້ນຢູ່ບໍ່ຊຸມື້ນີ້? ບໍ່ ເພິ່ນຫາກໍມາແຕ່ກົ້ນມັນໄດ໋. ວ່າຢາກຫາເພິ່ນມາຂຸດແຖວນີ້ແຫຼະ. ຂຸດຫຼັກຊ່ອຍຢູ່ບໍ່? ລະຫວ່ານເພິ່ນນີ້ແຫຼະ. ມື້ໃດຂຸດຫຼັກເລີຍກະ ໂອ້ ລະຫວ່ານ ກະຊິບອກແດ່ເນາະ ຊິມາຖ່າຍ. ວ່າລະຫວ່ານນຳໝົດ ແຖວໆນີ້ເນາະ. ຂ້ອຍກໍຊິມາຊ່ອຍຢູ່ ຈະຄຸມຈັກໃດ. ນ້ອງຈ້ອຍ ຍັງນ້ອງຖືທອງ ນ້ອງສາຍຫຼ້າມາເອົາຢູ່ນີ້ແຫຼະ ຕັບຊາບ ຕັບຊາບຢູ່ນີ້. ໂຍ ລະຫວ່ານເອົາແຫຼະ. ຕອນແລງນະ ຕ້ອງລະຫວ່ານຢາກພໍ້ກັນເນາະ. ອັນນັ້ນແຫຼະຈັ່ງວ່າ ຊ່ຳແລງໆມັນບົດແດ່ ປະມານ 4 ໂມງ ຫຼື 5 ໂມງ ຂຸດແປັບດຽວ. ເອົ້າ ບໍ່ແລ້ວກໍຢ່າແລ້ວ ຂຸດມື້ລະຂຸມເກົ່າ. ເອົາທີເລັກທີນ້ອຍໄປ ປ່ຽນກັນຜູ້ລະຂຸມ ຜູ້ລະຂຸມກໍແລ້ວ. ນັບໃສ່ກັນໂລດເນາະ ນັບໃສ່ກັນໂລດນະ ຜູ້ລະຂຸມໂລດ. ບໍ່ໄດ້ເດ້ ແລ້ວຜູ້ລະຂຸມແລ້ວພັກຜ່ອນມື້ນີ້ ມື້ໜ້າເອົາອີກ. ດິນແຂງບໍ່ແລ້ວຕິ ປະຕູກໍໄດ້ແມ່ນ ຮະ ຍ່າງເຂົ້າໃນເຮືອນແລ້ວບໍ່? ມາຈັ່ງພຸ້ນຈັ່ງພີ້ ມາພີ້ເຮົາ ຊວນກັນມາເລາະເບິ່ງຫຼັກຄົວກ່ອນຊະ. ໂອ້ຍເນາະ ຈັກຫຼັກນີ້ຈັ່ງພຸ້ນ? 52. ອໍ ຕາມປະເມີນອ້ອມເຮືອນບໍ່? ແມ່ນ. 52 ຫຼັກ. ອ້ອມໝົດເລີຍບໍ່? ແມ່ນ. 52 ຫຼັກ 52 ຫຼັກ ພີ່ນ້ອງເອີຍ ປ້າເນາະ ສຸດຍອດອີ່ຫຼີນີ້ ຄັກແລ້ວຜູ້ຊ່ວຍນີ້ ຄັກເນາະ ເພິ່ນໃສ່ເຫຼັກໃຫ້ຄັກແນ່ດີຕອນນີ້ ໃສ່ເຫຼັກໃຫ້ທຸກບ່ອນທຸກມຸມເລີຍ. ຊິເນັ່ງອີ່ຫຍັງໃສ່ຊ່າງພຸດ? ໃສ່ຕາໜ່າງບໍ່ ຫຼືວ່າໃສ່ນ້ຳຈັບ? ຮະ ຍັງທັນໄດ້ມີບໍ່ຕົວນັ້ນ? ແມ່ນ. ຕາມຜູ້ໃຫຍ່ເພິ່ນເນາະ. ແມ່ນ ໃຈບຸນເພິ່ນ. ພຸ້ນແຫຼະເນາະ ລໍເຈົ້າຂຸດເບິ່ງພຸ້ນແຫຼະ ຈັ່ງໃດກໍໄດ້. ແມ່ນ. ຂຸດຝັງແລ້ວເບິດພຸ້ນແຫຼະ. ຈະໄດ້ ກເຮັດໄດ້ແນວນັ້ນເນາະ. ແມ່ນ ດີໃຈນຳເພິ່ນຢູ່ແລ້ວເນາະ. ໂອ້ຍ ຫາມາໄດ້ ເພື່ອເພິ່ນຊິໄດ້ນີ້ບໍ່ໄດ້ງ່າຍນັ້ນ. ເພິ່ນອຸປະທານທານໃຫ້ ເຮົາກໍສາທຸເນາະ. ແມ່ນ ກໍດີໃຈນຳເພິ່ນ. ໂຕ ພີ່ນ້ອງເອີຍ ຄິດເບິ່ງເຮົາຍັງໜຸ່ມ ຫາກັນຍັງພໍແຮງ ມີເພິ່ນ ບໍ່ໄດ້ຄິດເພິ່ນໄດ້ເນາະ. ຖືວ່າເປັນບຸນວາສະໜາຂອງຜູ້ຊ່ວຍຊ່າງພຸດອີ່ຫຼີພີ່ນ້ອງເອີຍ ແລ້ວກະທາງຜູ້ຫຼັກຜູ້ໃຫຍ່ເພິ່ນກະເບິ່ງແຍງອີ່ຫຼີລໍເນາະ ຊ່ອຍພີ່ນ້ອງເອີຍ ຈົນໄດ້ມີບ່ອນຢູ່ບ່ອນອາໄສເນາະ. ເອີຍ ດີໃຈນຳເພິ່ນຫຼາຍ ໆ ເພາະວ່າເຫັນຕາມຊາວບ້ານເພິ່ນຕິເພິ່ນວ່າກັນ ບໍ່ແມ່ນວ່າ FC ເດ້ພີ່ນ້ອງເນາະ ຊາວບ້ານວ່າຊັ້ນຊະເນາະ. ເພິ່ນເວົ້າເພິ່ນວ່າກັນມາຢູ່ ເພິ່ນວ່າ ໂອ້ຍເນາະ ຄືວ່າຄອບຄົວກໍຄືວ່າ ພໍມີຢູ່ມີກິນຢູ່ ຫາເຂົ້າຫານ້ຳ ພໍມີຢູ່ມີກິນຢູ່ ເພິ່ນກໍຊ່ອຍວ່າ ອັນນີ້ກໍເນາະ ອີງຕາມບຸນໃຜບຸນມັນພີ່ນ້ອງເອີຍເນາະ. ແລ້ວກໍເຮົາກໍ ອີກຢ່າງເຮົາກໍເບິ່ງເຮົານີ້ແຫຼະເນາະ ເຮົາກໍ ແຕ່ບໍ່ຫຼາຍ ແມ່ນ ກໍເບິ່ງເຮົາເອງ ເຮົາບັດຜົນງານເຮົາບັດບໍ່ໄດ້ຢູ່ບໍ່ໄດ້ເຊົາເດ້ ໂອ້ ແລະສູ້ອີ່ຫຼີ ເນາະ ຊ່າງພຸດ. ແມ່ນ ເອົາ ເວົ້າງ່າຍໆ ຄືເຮົາບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງເອີຍ ໄປຫາຊ່ອຍເຫຼືອຄົນບໍ່ມີ ເຮັດເຮືອນໃຫ້ເຂົາເຈົ້າເນາະ. ເພິ່ນຊ່ອຍເງິນ ເຮົາບໍ່ຊ່ອຍເຫື່ອແຮງເນາະ. ເອີ ເຮົາບັດບໍ່ມີ ເຮົາກໍຊ່ອຍເຫື່ອແຮງ ຄືນໄປແລ້ວຈັ່ງນະ ຄ່າແຮງງານ ແຮງງານເຮັດເຮືອນເຮັດຊານເນາະ. ແມ່ນ ເທົ່ານັ້ນເທົ່ານີ້ ຄິດເບິ່ງຫັ້ນ ເຮົາກໍລົດໃຫ້ ອັນລໍ ຊ່ອຍເຕັມທີ່ ເຮົາກໍໄດ້ ໄປເຮັດເຮືອນນ້ອງດາວເນາະ ຍູ້ເຈົ້າ ສູ້ຢູ່ຫັ້ນແຫຼະເນາະ. ໂອ້ຍ ເທົ່າໃດຫຼັງພີ່ນ້ອງເອີຍ ເພື່ອຊິປະສົບຜົນສຳເລັດຊ່ຳນີ້ກໍບໍ່ໄດ້ງ່າຍເນາະ. ແລ້ວກໍເພື່ອຊິເຫັນທາງຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນຄຸນງາມຄວາມດີຂອງເຮົາກໍບໍ່ງ່າຍພີ່ນ້ອງເອີຍ. ມັນກໍບໍ່ໄດ້ງ່າຍຄືຄິດເນາະ. ເຮົາຢາກໄດ້ຫຍັງເຮົາກໍຕ້ອງແລກດ້ວຍເຫື່ອແຮງຂອງເຮົາ ແລ້ວກໍເຮັດໄປພີ່ນ້ອງເອີຍ. ໃນໃຈກໍບໍ່ຮູ້ດອກ ບໍ່ຄິດວ່າເຮົາຊິໄດ້ເຖິງປານນີ້ເນາະ. ບໍ່ຄິດໄດ້ພີ່ນ້ອງ ບໍ່ຄິດບໍ່ຝັນ ຄວາມຝັນຄືວ່າບໍ່ມີ ບໍ່ຄິດບໍ່ຝັນເລີຍວ່າເຮົາຊິມາຮອດຈຸດນີ້ ມີແຕ່ວ່າຄິດໃນຄິດໃນຝັນໃນຕອນນີ້ ເອີ ວ່າສູ້ ສູ້ ແລ້ວກໍຫາເງິນຫາຄຳ ໄດ້ເງິນໄດ້ງານກໍດີໃຈ ໄດ້ ສົມມຸດວ່າໄດ້ງານເຮັດໄດ້ເງິນຄຳ ພໍໄດ້ຊື້ເຂົ້າຊື້ນ້ຳກິນກໍດີໃຈເນາະ. ເອົາໄປຫັ້ນນະ ເລັກນ້ອຍກໍເອົາໄປ ເບິ່ງວ່າເພິ່ນຖາມວ່າ ເຮັດຊ່ຳນີ້ເຂົາເຈົ້າ ຄ່າຊ່າງເຂົາເຈົ້າຊິເອົາເທົ່າໃດ ກໍບໍ່ຈັກໃນຄຳຕອບວ່າ ສຸດແລ້ວແຕ່ຜູ້ໃຫຍ່ ສຸດແລ້ວແຕ່ເພິ່ນເນາະ. ແມ່ນ ເພາະວ່າເພິ່ນກໍຍັງອັນ ເອົາ ເນາະ ຄົນບໍ່ມີຫຍັງເພິ່ນກໍຍັງຊ່ອຍໄດ້. ເພາະວ່າຂ້ອຍເຮັດຢູ່ງານ ເຮົາ ບັດຢູ່ໃສທຸກບ່ອນ ຂ້ອຍກໍມີແຕ່ອີງຕາມເພິ່ນຄືກັນ. ຄັນເຮົາບັດເຫັນໜ້າກັນຊຸມື້ ບັດເຮົາກໍຊິບໍ່ຊ່ອຍເພິ່ນໄດ້ ເຮົາກໍຕ້ອງໄດ້ຊ່ອຍເພິ່ນ. ແຕ່ເຮົາກໍຕ້ອງ ບໍ່ແມ່ນວ່າຊ່ອຍ ບໍ່ແມ່ນດອກວ່າບໍ່ເອົາເງິນເອົາຄຳຈັກດີ້ເນາະ. ເຮົາກໍ ເດັກນ້ອຍກໍບໍ່ໄດ້ ເອີ ເດັກນ້ອຍພໍໄດ້ເຮົາໄດ້ຊື້ຫັ້ນແຫຼະ ເຮົາກໍໄດ້ ເພາະວ່າເຮົາກໍຕ້ອງເຮັດງານ ກໍຕ້ອງປະທັງຊີວິດຕົວເອງຢູ່ແລ້ວ. ແມ່ນ ຈັກໄດ້ຊື້ເຂົ້າຊື້ນ້ຳເຮົາກໍໄດ້ ແຕ່ເຮົາກໍຕ້ອງລົດໃຫ້ຕ່ຳສຸດ. ເຮືອນນ້ອງດາວຈົນແລ້ວ ເທກັນປົງກັນເປື້ອນ ບໍ່ງ່າຍ ບໍ່ງ່າຍ ບໍ່ງ່າຍເນາະ. ຄ່າຊົງຄ່າສີກໍບໍ່ໄດ້ເຄີຍເວົ້າລາຄາ ສຸດແລ້ວແຕ່ ຢູ່ໃສຄືກັນໄດ້ລະ ສຸດແລ້ວແຕ່ເພິ່ນ ໄປເຮັດຢູ່ໃສກໍອີງຕາມ ເຮັດນຳເຈົ້າ ອັນເຮືອນນາງໝາຍ ເຮືອນນ້ອງຈ້ອຍ ເຮືອນໃຜກໍແຕ່ກ່ອນບໍ່ເຄີຍເວົ້າລາຄາ ລຸງໃຫ້ເທົ່າໃດເອົາ ອີງຕາມ ເພາະວ່າເຮົາກໍເຮັດນຳກັນເນາະ ຊ່ອຍກັນ ຊ່ອຍກັນຫັ້ນນະ ຕ່າງຊ່ອຍ ນີ້ແຫຼະພີ່ນ້ອງເນາະ. ເຫື່ອແຮງເນາະ ມັນກໍເຊົາເມື່ອຍ ເຮົາກໍເຊົາເມື່ອຍ ມັນກໍມາເອງດອກ. ນັ້ນແຫຼະພີ່ນ້ອງ ບຸນໃຜວາສະໜາມັນ ເຮັດຈົນວ່າ ນັ້ນແຫຼະເພິ່ນວ່ານີ້ແຫຼະເພິ່ນເວົ້າເນາະ ໄປຫຍັງແຂ່ງເຮືອແຂ່ງຫຍັງແຂ່ງໄດ້ ແຂ່ງບຸນວາສະໜາແຂ່ງກັນບໍ່ໄດ້ເພິ່ນວ່າເນາະ. ບໍ່ເຈັບບໍ່ໄຂ້ແລ້ວພໍ ເອີ ບໍ່ເຈັບບໍ່ໄຂ້ ໄດ້ບຸນແບບວ່າບໍ່ເຈັບບໍ່ໄຂ້ ໃຈແຕ່ອັນນັ້ນແຫຼະບຸນເນາະ. ໂດຍ ຄັນແຂ່ງເຮືອແຂ່ງຫຍັງບັດແຂ່ງໄດ້ເນາະ ແຂ່ງເຮືອແຂ່ງພາຍພີ່ນ້ອງ ແຂ່ງບຸນວາສະໜານີ້ ເຂົາແຂ່ງກັນບໍ່ໄດ້ເນາະ. ບໍ່ຮູ້ເລີຍວ່າມັນ ບໍ່ຮູ້ວ່າມັນຊິໄດ້ບໍ່ໄດ້ ແຕ່ກໍເຮົາກໍຕ້ອງເຮັດຄວາມດີໄປຕະຫຼອດພີ່ນ້ອງເອີຍ ສູ້ຢູ່ແລ້ວ. ມີແຕ່ວ່າບໍ່ກ້າວກ່າຍເພິ່ນ ເພິ່ນໃຫ້ສ່ຳໃດກໍເອົາສ່ຳນັ້ນ. ແມ່ນ ບໍ່ແຕ່ວ່າບໍ່ໂລມາກໂລພາ ຊັ້ນຊີ້ນະ. ບາງຄົນ ບໍ່ເຄີຍຄິດວ່າ ໂອ້ຍ ຢ້ານໝູ່ໄດ້ ບາງຄົນເນາະ ເຮັດແບບ ໄປເລື້ອຍໆ ເຮັດຜູ້ໃຫຍ່ເພິ່ນເຮັດໃຫ້ ໂດຍ ບາງຄົນ ໂອ້ຍ ທໍ້ເນາະ. ໂດຍ ເພິ່ນເຮັດເຮົາບໍ່ໄດ້ວ່ານະ ທໍ້ແລ້ວ ສົມມຸດວ່າເຮົາ ໂອ້ ເຮັດ ໃຫ້ໝູ່ນະ ເຮັດໃຫ້ໝູ່ ເຮັດໃຫ້ໝູ່ ຕົວເອງບັດບໍ່ໄດ້ບັດນີ້ເນາະ. ຄືຊ່າງພຸດນີ້ບໍ່ທໍ້ເລີຍ ມີແຕ່ສູ້ຢ່າງດຽວ. ຄືທາງນ້ອງຫຼ້າ ໂອ້ຍ ຜ່ານມາຫຼາຍຫຼັງ ໃຜໄດ້ກໍດີໃຈນຳເພິ່ນເນາະ. ໂດຍ ເປັນອັນນັ້ນໄດ໋ ເຄີຍຄິດວ່າ ໂອ້ຍ ບໍ່ຄິດ ສະອອນໝູ່ ບໍ່ສະອອນ ເພາະວ່າເຮົາກໍເຄີຍຜ່ານ ໂອ້ຍ ຫຼາຍໆ ພຸ້ນ ທົ່ວເບິດ ອິດສາ ເທົ່າໃດປີພີ່ນ້ອງເນາະ. ສູ້ຢ່າງດຽວ ເຫັນບໍ່ ໄປເຮັດທົ່ວໆໄປເນາະ. ເອີ ທົ່ວໆໄປ ບ່ອນໃດບ່ອນໃດກໍຢ່າພີ່ນ້ອງ ບໍ່ທໍ້ເລີຍ ກໍສູ້ຢ່າງດຽວ. ມີແຕ່ວ່າ ມີງານເຮັດກໍດີໃຈນຳແຫຼະ ມີແຕ່ລຸຍກໍລຸຍເນາະ ບໍ່ຈັກເກືອກປູນ ບໍ່ຈັກເກືອກຂີ້ຕົມພີ່ນ້ອງເອີຍ. ນັ້ນແຫຼະ ວ່າຊິຜ່ານມາຮອດຈຸດນີ້ກໍໄດ້ ບໍ່ໄດ້ງ່າຍເນາະ. ແມ່ນແຫຼະ ເຫັນບໍ່ ອັນຂຸດຫ້ອງນ້ຳເຮືອນນ້ອງດາວເນາະ. ໂດຍ ມີແຕ່ວ່າຝາກໃຫ້ FC ນັ້ນແຫຼະ ອັນ ບໍ່ແມ່ນ FC ເນາະ ຕາມຊາວບ້ານຜູ້ທີ່ວ່າຢູ່ໃກ້ ເຮືອນໃກ້ເຮືອນຄຽງ ພີ່ນ້ອງ ຜູ້ທີ່ວ່າຕິວ່າກັນ ໂອ້ຍ ຈັ່ງຊັ້ນຈັ່ງຊີ້ເນາະ ເຂົ້າເບິ່ງຄລິບນີ້ ພີ່ນ້ອງເອີຍ ນ້ອງຫຼ້າອະທິບາຍແຈ້ງໆເລີຍເນາະ. ຂອງສ້າງກໍບໍ່ໄດ້ ເພື່ອມັນຊິໄດ້ ໂອ້ຍ ເຮົາທຸກຍາກລຳບາກສ່ຳໃດເນາະ. ໂອ້ຍ ບໍ່ງ່າຍ ບໍ່ງ່າຍ ພີ່ນ້ອງເອີຍ. ບໍ່ເຂົ້າໃຈເນາະ. ໂອ້ ວ່າໄດ້ມາກະ ງ່າຍໄດ້ ເພື່ອຊິຮອດຈຸດ ແທ້ຈິງມັນກະປາຄວາມສູ້ເນາະ. ເພື່ອເຮົາຊິຫາໄດ້ສ່ຳນີ້ ຕອນນັ້ນເນາະ ລຳບາກ ໃຜບໍ່ເຫັນ ແຕ່ກ່ອນກະມາເຮັດວຽກລະ ຕອນເຊົ້າມາບັດຂຶ້ນເຂົ້າມາ ຈັກກໍໄດ້ແລ່ນລົດ ຈັກກໍໄດ້ແລ່ນລາງເນາະ. ລູກກໍຢູ່ແຕ່ເຂົານ້ອຍສອງຄົນ ຍັງບໍ່ໄດ້ຢູ່ນຳໝູ່ນຳ ບັດລູກສາວກໍໄປຫາເງິນຫາຄຳເຮັດເຮືອນ ກໍບໍ່ໄດ້ຢູ່ນຳເຈົ້າ ເຂົາ ນີ້ກໍໄປອີກແລ້ວລູກສາວ ໄປໄດ້ ໄປຄອງບໍ່? ໂອ້ຍ ຊ່າງລົມກໍດອເນາະ ຂໍໂທດຂໍອະໄພຫຼາຍໆເດີ ລົມສີແຊງເຂົ້າມາກໍໄດ້ ຄືໃຫ້ເບິ່ງແດ່ ອູ້ໆເນາະ. ແມ່ນ ມື້ວານນີ້ບັດຮ້ອນເດ້ ວານນີ້ບັດຮ້ອນ ປ່ຽນແປງໄວ ນີ້ມັນລົມເຢັນດີຂະໜາດ. ລູກສາວກໍໄປ ພໍລູກສາວຫາພໍໄດ້ໃຊ້ຄອບຄົວເຂົາກໍ ເນາະ ຄອບຄົວ ມັນເນາະ. ແມ່ນ ຄອບຄົວມັນຄືວ່າແຫຼະ ນ້ຳກໍຍັງບໍ່ມີ ລູກສາວກໍໄດ້ຢູ່ເຮືອນ ກໍຍັງບໍ່ມີນ້ຳບໍ່ມີຫຍັງ ຖ້າມຶງກໍບໍ່ມີນ້ຳແລ້ວເນາະ ຍັງ ກອກກໍຍັງບໍ່ມີຊ້ຳ ຍັງບໍ່ມີຈັກຢ່າງເລີຍ. ລູກສາວອັນນັ້ນແຫຼະ ເພິ່ນວ່າ ຂ້ອຍຊິໄປອີກກ່ອນແມ່ເອີຍ ເພິ່ນວ່າ ພໍໄດ້ ພໍໄດ້ນ້ຳກອກ ເພິ່ນວ່າກັບ ໂດຍ ຢາກໄດ້ຄອບຄົວເພິ່ນແຫຼະ ຄຳຄົມຂອງເຮືອນໃຜ ເຮົາບັນຫາກໍເພາະອັນຄົບກັນເອົາກັນເນາະ ກໍ ເພື່ອຊິສ້າງສາໄດ້ເນາະ ມັນກໍບໍ່ງ່າຍ ຢາກໄດ້ໃຫ້ເພິ່ນຢູ່ ເຮັດໄດ້ເຮົາມັນເພິ່ນບໍ່ມີເນາະ ເຮົາກໍສ້າງສ່ຳທີ່ເຮົາໄດ້ຫັ້ນແຫຼະ ມີແຕ່ເອົາເຫື່ອແຮງສູ້ເນາະ. ມີແຕ່ເອົາເຫື່ອແຮງ ຢາກໄດ້ເງິນຢາກໄດ້ຄຳກໍຄື ວ່າຢາກໄດ້ເງິນຢາກໄດ້ຄຳກໍຄື ເອົາເຫື່ອເອົາແຮງໄປແລກເອົາ ແມ່ນເນາະ ຊິໄດ້ໜ້ອຍຊິໄດ້ຫຼາຍບໍ່ຈັກ ມີແຕ່ວ່າສູ້ຢ່າງດຽວ. ເຮັດຫຍັງ ໄປຖາມເທົ່ານັ້ນເທົ່ານີ້ ເອົາຈັ່ງໃດ ບໍ່ຮູ້ ສຸດແລ້ວແຕ່ເຈົ້າຊິໃຫ້ ອັນນີ້ຕະຫຼອດປານໃດ ດຽວເຮົາກະຢ່າມັນບໍ່ຜ່ານນະ ແມ່ນ ຄິດວ່າ ແມ່ນ ຄິດວ່າເຮົາບໍ່ມີເນາະ ເພິ່ນບໍ່ມີຫັ້ນນະ ກໍເລີຍອີງຕາມສະບາຍໃຈຂອງເພິ່ນ ເພິ່ນເນາະ. ຈະຫາໄດ້ເງິນກໍເອົາກັບເຈົ້າ. ໂອ້ໂຫ ຢາກໄດ້ນີ້ມີແຕ່ຫຼາຍໆແນ່ເນາະ. ໂອ້ ເຮັດມັນກໍ ງ່າຍຫວາ ເຂົາວ່າເອົາເຕັມທີ່ນີ້ລໍໂຍ ເນາະ ອັນນີ້ກໍຄິດໃສ່ເພິ່ນໃສ່ໂຕເນາະ ບໍ່ມີ ເພິ່ນບໍ່ມີຄືກັນນັ້ນ ໄປກໍຫາເງິນຫາຄຳຄືກັນ 5,000 ກີບກໍເອົາ 10,000 ກີບກໍເອົາ ວ່າຊັ້ນແຫຼະ. ເພິ່ນຫາບໍ່ໄດ້ເນາະ ເພິ່ນເພື່ອຊິຫາ ເພື່ອຊິເຮັດໄດ້ ຄືເພິ່ນມາໃຫ້ນີ້ແຫຼະເນາະ ເພື່ອເພິ່ນຊິໄດ້ເງິນໄດ້ຄຳມາໃຫ້ ມັນໄດ້ງ່າຍ ເນາະ ບໍ່ມີ ໄປກໍຫາຄືກັນ ໄປກໍໄດ້ ແຕ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນວ່າ ເພິ່ນວ່າງານເພິ່ນ ເຮັດເພິ່ນງານເພິ່ນ. ຊັ້ນບອກຜູ້ຊ່ວຍວ່າເຮັດນັ້ນເຮັດນີ້ເກັບຄວາມຍາກຕ່າງໆແລ້ວ ຄືເຮົາບັດຢູ່ຊີ້ແຫຼະເນາະ ແນມແຕ່ພື້ນ ວ່າແນມແຕ່ພື້ນເຮືອນພື້ນເຮົານີ້ແຫຼະເນາະ. ເກັບໄວ້ເບິດ ເກັບໄວ້ ມັນຕໍ່ກັນວ່າຈະບຸດເອີຍ ເພື່ອຊິໄດ້ນຸບລັອກກ້ອນໜຶ່ງບໍ່ງ່າຍ. ເອົາ ຕໍ່ກໍຍັງໄດ້ເນາະ ຕໍ່ກໍຕໍ່ໄປ ວ່າດອກ ບໍ່ຕິດຈັ່ງຊີ້ກໍໜ້ອຍໜຶ່ງກໍ ໂອ້ຍ ມັນກໍຕ້ອງໄດ້ຕິດແຫຼະເນາະ ເລັກນ້ອຍແຫຼະ ມັນກໍຕ້ອງ ຕົວມັນມີແຫຼະ ຕົວມັນແຕກເນາະ ຈັ່ງພຸ້ນ ເປັນເລື່ອງທຳມະດານະ ສ້າງປູນ ທຳມະດາ ເອົາໄວ້ແລ້ວເນາະ. ໂດຍ ເປັນເງິນເປັນຄຳມັນເນາະ. ໂດຍ ຄິດເບິ່ງວ່າ ຄິດເບິ່ງປູນນີ້ນະ ຢູ່ໃນກະລະມັງຍັງຂູດເອົາເນາະ ບໍ່ງ່າຍເນາະ ເພື່ອເພິ່ນຊິຫາໃຫ້ໄດ້ນະ ຄິດແຕ່ເຮົາຫາ ຄິດໃຈຕົວເອງຫັ້ນແຫຼະ ຫາມາໄດ້ກໍບໍ່ໄດ້ງ່າຍ ຜູ້ໃຫຍ່ເພິ່ນ ເພິ່ນຊິເອົາເງິນມາເນາະ. ແມ່ນໆ ນີ້ເຮົາເປັນຄົນເຮັດກໍຕ້ອງຮັກສາ ຮັກສານຳກັນເບິ່ງ ເຫັນບໍ່ ລູກເອີຍ ລູກຈ້ອຍ ເຂົາເຮັດຫຼົ່ນໃສ່ຫົວ ເຮັດໄດ້ຈັ່ງບອກ ເກັບເອົາແລ້ວນະ ເສຍດາຍເນາະ ມັນເປັນກ້ອນເປັນກ້ອນນີ້ຫຼົ່ນລົງ ຈະບໍ່ເກັບບໍ່ໄດ້ແລ້ວບັດນີ້ເນາະ ຈຸດກ້ອນໜຶ່ງເຈົ້າຂຶ້ນນີ້ມັນກໍໄດ້ເລັກນ້ອຍເນາະ ບໍ່ຕື່ມກັນເນາະ ຕື່ມກັນໄປ ໄດ້ຫຼາຍເດ້. ໄປໆ ຊະພີ່ນ້ອງເອີຍ ບັດນີ້ເນາະ ຄຸຍນຳກັນແຮງຍາວໄປເລີຍໄດ໋ບັດນີ້. ຜົມບໍ່ 8 ປີແລ້ວຍັງຮັກພໍ້ກັນເນາະ ເນາະ ມັນຄຸຍຍາວອີ່ຫຼີໄດ໋ພີ່ນ້ອງ ນັ້ນແຫຼະນ້ອງຫຼ້າເວົ້າຢູ່ ຄຸຍຍາວ ຄຸຍຍາວ. ດົນໆ ຈັ່ງພໍ້ກັນ ໂອ້ ເຫັນກັນຢູ່ ຄືກັນ ນັ້ນແຫຼະເນາະ ເອີ້ນໃສ່ກັນ ແວ່ໄປຫາ ແຕ່ມັນບໍ່ໄດ້ຢູ່ນຳກັນໝົດ ມື້ ບໍ່ໄດ້ນັ່ງແບບນີ້ນະ ໄປໆ ມັນຄຸຍນຳກັນເລັກນ້ອຍແລ້ວ ໄປໆ ມັນເນາະ. ແມ່ນ ເຫັນໜ້າກັນຢູ່ແຕ່ບໍ່ຄຸຍກັນ ຄືນ້ອງຈ້ອຍກໍຫຼຽວເຫັນກັນຢູ່ ເອີ້ນໃສ່ກັນຢູ່. ນັ່ງ ເອີ້ນກິນຂ້າວກິນນ້ຳ ເອີ້ນໃສ່ກັນ ຄຸຍກັນມັນກໍບໍ່ມີເວລານັ່ງຄຸຍກັນຊີ້ດອກເນາະ. ແມ່ນ ອັນນີ້ພໍໆກັນ ແປປີພໍໆກັນ ດົນໆແດ່ເນາະ. ນ້ອງຫຼ້າຄິດວ່າເພິ່ນຊິບໍ່ຢູ່ເຮືອນເດ້ພີ່ນ້ອງເນາະ. ຢູ່ມື້ນີ້ ມາແລ້ວມາ ຢູ່ເຮືອນ ເບິດມື້ ຕອນບ່າຍແລ້ວກໍໄປ. ຄືນ້ອງຫຼ້າວານນີ້ກໍວ່າຊິມາຖ່າຍຢູ່ ມື້ວານນີ້ ຕົວເອງລຸກບໍ່ໄດ້ ຕົວເອງ ທາງໄຂ່ມົດແດງແມ່ນ ອັນນີ້ໄດ໋ ແມ່ນ ບໍ່ມີແນວກິນ. ໂອ້ ຊິໄປແຍ່ໄຂ່ມົດແດງບໍ່? ແມ່ນ ຄັນວ່າຊື້ກໍມັນບໍ່ມີເງິນນ້ອງຫຼ້າ. ມື້ນັ້ນກໍໄປຫາຈົກຄົມ ໄດ້ຂຽດ ໄດ້ຫຍັງ ໄດ້ ແມ່ນແຫຼະ ໄດ້ໜໍ່ໄມ້ຈັ່ງມາກິນໄປ. ໂອ້ ແຊບແທ້ໄຂ່ມົດແດງເນາະ. ງົມຫອຍໄປໃຊ່ລະເນາະ. ຂ້ອຍໄປຢູ່ມື້ນັ້ນ ໄດ້ຫໍ່ໜຶ່ງມື້ນັ້ນ. ອັນນີ້ໄຂ່ມົດແດງເຮົາ ເອົາມາແລ້ວຈະເອົາມາຄຸໄວ້ແຖວນີ້ນະ ມັນໄຂ່ແຖວເຮືອນນີ້. ເອົາມາລ້ຽງແຖວນີ້ໄດ້. ລ້ຽງ ໂອ້ ແລ້ວບໍ່ໄດ້ໄປໄກໄດ້. ອໍ ບໍ່ເຊື່ອເນາະ. ແມ່ມັນປະໄວ້ ໃຫ້ມັນຈັບຕົວນີ້ມັນກໍໄຂ່ ປີນີ້ກໍ ເວລາເຮົາແຍ່ມາແລ້ວກໍ ຕອນນີ້ເລີຍນ້ອງຫຼ້າ ຂໍທາງຂອງເພິ່ນນີ້ ຂໍທາງນຳເພິ່ນ. ເຈົ້າບໍ່ທາງນີ້ ແມ່ນແລ້ວ. ນ້ຳບໍ່ມີນ້ຳ ເພາະມັນແປນແດ່. ຂໍທາງເດີ ຂ້ອຍຊິທາງແດ່ ວ່າທາງໂລດລາວວ່າ ຂໍທາງໂລດແລ້ວ ແປນເພື່ອຢ້ານຍຸງຢ້ານຫຍັງແລ້ວ. ຂະໜາດດິນເພິ່ນເນາະ ຍັງຂໍທາງເພິ່ນ. ໃຫ້ມັນແປນນະ ຢ້ານງູຢ້ານຫຍັງ ວ່າ ແມ່ນໆ ງູກໍຊ່ວງນັ້ນກໍເຫັນຢູ່. ກ່ອນນະກໍເຂົ້າໃນຫ້ອງນ້ຳ ງູ ງູເຫົ່າ. ໂອ້ຍ ຈຳຜ້ານ້ອຍແຫຼະ ມັນທາງນີ້ເນາະ. ແມ່ນ ເຮົາກໍຈະເວົ້າໃຫ້ຟັງ ມັນເຂົ້າໃນຮູລະບາຍຫັ້ນນະມາ. ມື້ນີ້ຈຳເປັນເວົ້າໃຫ້ຟັງເລີຍ. ອັນນັ້ນແຫຼະຈັ່ງວ່າ ເພາະມັນເຮັດບ່ອນທາງເດ້. ໂດຍ ຕາຍເລີຍ ກໍດີເນາະ ທາງໄດ້ມັນກໍແປນໄປອີກຢ່າງໜຶ່ງພີ່ນ້ອງ. ຂໍທາງນຳເພິ່ນບາດ. ແຕ່ການເລື່ອງຈູດນີ້ຊິບໍ່ກ້າຈູດປານໃດແຫຼະ. ຈູດໄດ້ ບໍ່ຈູດເດ້. ໄດ້ຍາມຝົນຍາມຫຍັງ ຍາມຫຍັງກໍບໍ່ຈູດແຫຼະເນາະ. ໄປຈູດເນາະ. ກ້າຈູດ ໂອ້ຍ ໃບໄມ້ ໂອ້ຍ ໃບໄມ້ເດີກ້ອຍ ໄມ້ເອົາບໍ່ໄດ້ທັນໄດ້ເນາະ. ແລ້ວ ໄມ້ຂອງເພິ່ນ ເພິ່ນປ້ຳໄມ້ເອົາຫຍັງເສຍໃຫ້ເພິ່ນ ຢ່າແບບນີ້ ໃຄດອກໄດ້ເສຍ ຢ້ານໄດ້ນອນປົງພຸ້ນແຫຼະ. ພັກຜ່ອນລຳແລ້ວເນາະ. ພັກຜ່ອນແຫຼະລຸ້ນນີ້. ໂອ້ຍ ພັກຜ່ອນຢູ່ປ່າບໍ່ໄດ້ແລ້ວ. ໃຄຊິວ່າຊ່າງພຸດໄປເມົາໄປຊ່າງໄປຈູດ ແຖວນີ້ລາມໄປຖຽງຂ້ອຍລະ. ໄປທາງໃໝ່ແລ້ວ. ໂອ້ຍ ປ່າໄວ້ນີ້ແຫຼະ. ປ່າໄວ້ ມັນດອກມັນຫຍັງເຮົາເກັບເອົາພື້ນເນາະ. ໂອ້ຍ ມັນດອກມັນຫຍັງກໍໄດ້ພື້ນຫຼາຍເຕີບເດ້ຫະ. ແມ່ນລະ. ສີເມົາ ຊອມເມົາ ເປັນດົນພື້ນແຫຼະ. ຂ້ອຍຊອມໄວ້ໝົດລະ. ອັນນັ້ນໄດ້ກອງໆນັ້ນບໍ່? ອ້າວ ຊອມໄວ້ໄດ໋ ເອົາໄວ້ດັງເດ້. ໃສ່ຈັກຈົນຕັດແອນໆໆໂລດ ຄັນມີຈັກກໍໄດ້ ບໍ່ມີກໍເຫຼັກເລື່ອຍດຶງ. ນີ້ແຫຼະ ເຫຼັກເລື່ອຍເຮົານີ້ແຫຼະ ຜ້າຄໍຂ້ອຍນີ້ແຫຼະນີ້ໃສ່. ປົກໆແລ້ວເນາະ. ຈະເບິ່ງແນ່ໜາມ ມີແຕ່ໜາມນະ. ຂ້ອຍ ວ່ານ້ອງຫຼ້າຄິດວ່າເຈົ້າຂອງເພິ່ນມາຖາງ ເຈົ້າຂອງເພິ່ນ ວ່າເຈົ້າຂອງເພິ່ນຄືຈິດໃຈດີແທ້ ມາຖາງໃຫ້ຫວາ. ຂ້ອຍນີ້ແລ້ວຂໍຖາງ. ເດ້ ເພິ່ນອອກມານອນນຳໄກ່ເພິ່ນລະ. ກໍເລີຍເວົ້ານຳເພິ່ນ ເພິ່ນກໍເລີຍວ່າ ອໍ ຂອງຕະລອງວາດນີ້ບໍ່? ແມ່ນ. ນ້ອງຫຼ້າຄິດວ່າຂອງເຂົາອັນ ບໍ່ ແມ່ໜຶ່ງນີ້ໄດ໋. ຂອງແມ່ໜຶ່ງພຸ້ນ ພັກເພິ່ນ ບໍ່ແມ່ນເນາະ. ນັ້ນກໍເພິ່ນໃຫ້ທາງວ່າທາງ ບໍ່ແມ່ນທາງນີ້ນັ້ນລະ ກັນຍຸງ ບໍ່ໃຫ້ຍຸງມາຢູ່ໃກ້. ແມ່ນ. ແນວໂທລະສັບເຈົ້າດັງແລ້ວບໍ່ຊ່ວຍ. ເອົາຊະ ໂອເຄ ໂອເຄຊະ ຊິຂໍຈົບຄລິບກ່ອນ. ສະບາຍດີ ສະບາຍດີພີ່ນ້ອງເນາະ.